ເຄີຍໄປເຮັດວຽກຢູ່ໂຮງງານປູນ ເອົາບໍ່ ຂົນເຄື່ອງເຂົ້າໄປແຫຼະ ປະສົມປູນ ບໍ່ປະສົມ ເຂົາບໍ່ໃຫ້ເຂົ້າ ຄົນນັ້ນອີກຕ່າງຫາກເດ້ ຄົນແຖວນັ້ນ ປະສົມສູດມັນນີ້ເດ້ ສູດມັນເຂົາເອົາໄປເຮັດຊົ່ວເພີງ ແບບຂີ້ແກບ ແລ້ວກໍຖ່ານຫີນ ອັນປູນນີ້ນະ ໂດຍ ເອົາໄປເຮັດເຊື້ອເພີງ ຊ່າງວ່າແທ້ບາດນີ້ ມີ ແລ້ວກໍຂີ່ເລື່ອຍ ຂີ່ແບບຂີ່ໄມ້ຂີ່ຫຍັງ ເອົາ ບໍ່ໄດ້ແມ່ນຫີນທີ່ວ່າເພິ່ນບົດມາປະສົມບໍ່? ບໍ່ແມ່ນ ແມ່ນບໍ່? ບໍ່ ເອົາແຫຼະ ແບບນັ້ນ ຊ່າງວ່າແທ້ເດ້ບາດນີ້ ຂ້ອຍກຳລັງຮູ້ເດ້ນີ້ ມັນເປັນແນວແບບຂີ້ໄມ້ແບບ ເຂົາ ເພິ່ນເອົາໄປບົດບໍ່ຄຳລະ? ໂດຍ ຂ້ອຍລະເຂົ້າໃຈວ່າເປັນຫີນປູນທີ່ວ່າເພິ່ນເອົາໄປສະກັດ ແລ້ວກໍເອົາມາປະສົມໃສ່ຊີ້ນະ ບໍ່ ແບບມີສ່ວນນຳກັນຢູ່ບໍ່? ມີຢູ່ ມີຫີນກໍມີຢູ່ ກໍວ່າມັນແບບເປັນຫີນ ຫີນນັ້ນເດ້ ຈະໄຕ່ລຸກ ມັນຈະລົ້ມຫຳ ມັນຈະລົ້ມ. ເອົາ ພີ່ນ້ອງເອີຍ ເປີດຄລິບມາກໍຍັງຢູ່ບ້ານຄຳຫຼ້າຄືເກົ່າ ຊ່ວງບັນຍາກາດແລງໆ ຫຼັງຈາກທີ່ທາງຊ່າງທາງຫຍັງເພິ່ນເມືອເບິດແລ້ວເນາະ ທາງຄຳຫຼ້າກໍຊິໄດ້ເກັບເຄື່ອງເກັບຂອງອຸປະກອນໄວ້ບາດນີ້. ໂອ້ ຂີ້ດິນແຮ່ຍັງຄາລໍ້ເລີຍເນາະຄຳຫຼ້າ ປົບຝົນບໍ່ນີ້? ປົບຝົນບໍ່ຄຳຫຼ້າ? ໂອ້ ປົບຝົນ ປົບຝົນ ພີ່ນ້ອງເອີຍ. ແໜ້ນນະບໍ່ຄຳຫຼ້າເສົານີ້? ແໜ້ນເຕີບເລີຍເດ້ນີ້ເນາະ. ແລ້ວບໍ່ໃຫ້ລູກຊາຍມາໃກ້ເດີ ລູກຊາຍເດີ. ເຊິ່ງຄຳຫຼ້າ ຄຳຫຼ້າເອົາອັນໄວ້ກ່ອນພີ່ນ້ອງເອີຍເນາະ. ວ່າຊິເອົາມາປົກຫຍັງອັນນີ້ນະ? ບໍ່ຈະປົກຄຸມ ຈະບາຍບາງທີມັນແໜ້ນໄດ໋ ຈະບາຍເບິ່ງ ມັນແໜ້ນໄດ໋ຄຳຫຼ້າ. ແມ່ນຢູ່ວ່າມັນຝົນຕົກຮຳກະ ແຕ່ວ່າມັນແໜ້ນໄດ໋ ນີ້ເດ້ ນີ້ມັນຍຸບໄປເດ້ນະ ມັນຍຸບເດ້ ນ້ຳມັນບົກເດ້ ເຫັນບໍ່? ນີ້ນະ ແໜ້ນບໍ່? ແໜ້ນ ເຫັນບໍ່? ນີ້ ຖ້າເຮົາບໍ່ຕ້ອງມັນກໍແຂງເລີຍ ນີ້ນະ ປູນນະ. ເນາະ ພີ່ນ້ອງ ບໍ່ໄດ້ຢ້ານເນາະ ສົມວ່າອັນປູນນີ້ດິ. ມັນມີຫຼາຍອັນປະສົມປູນ ມີຫຼາຍອັນປະສົມແບບໃດ? ອັນປະສົມມັນມີຂີ້ແກບ ເຂົາເອົາໄປເປັນຫົວເຊື້ອ. ເອົ້າ ເຈົ້າຄືຮູ້? ກໍເຄີຍເຂົາໄປສົ່ງ. ປ້າ ຄຳຫຼ້າ ຈັ່ງວ່າ ເຈົ້າ ໂຮງງານປູນນະ. ເຈົ້າເຄີຍເຂົ້າໄປເຮັດຫຍັງເກາະ ເຈົ້າເຄີຍໄປເຮັດວຽກຢູ່ໂຮງງານປູນ ເອົາບໍ່ ຂົນເຄື່ອງເຂົ້າໄປແຫຼະ ປະສົມປູນ ບໍ່ປະສົມ ເຂົາບໍ່ໃຫ້ເຂົ້າ ຄົນນັ້ນອີກຕ່າງຫາກເດ້ ຄົນແຖວນັ້ນ ປະສົມສູດມັນນີ້ເດ້ ສູດມັນເຂົາເອົາໄປເຮັດຊົ່ວເພີງ ແບບຂີ້ແກບ ແລ້ວກໍຖ່ານຫີນ. ອັນປູນນີ້ນະ ໂດຍ ເອົາໄປເຮັດເຊື້ອເພີງ ຊ່າງວ່າແທ້ບາດນີ້ ມີ ແລ້ວກໍຂີ່ເລື່ອຍ ຂີ່ແບບຂີ່ໄມ້ຂີ່ຫຍັງ. ເອົາ ບໍ່ໄດ້ແມ່ນຫີນທີ່ວ່າເພິ່ນບົດມາປະສົມບໍ່? ບໍ່ແມ່ນ ແມ່ນບໍ່? ບໍ່ ເອົາແຫຼະ ແບບນັ້ນ ຊ່າງວ່າແທ້ເດ້ບາດນີ້ ຂ້ອຍກຳລັງຮູ້ເດ້ນີ້. ມັນເປັນແນວແບບຂີ້ໄມ້ແບບ ເຂົາ ເພິ່ນເອົາໄປບົດບໍ່ຄຳຫຼ້າ? ໂດຍ ຂ້ອຍລະເຂົ້າໃຈວ່າເປັນຫີນປູນທີ່ວ່າເພິ່ນເອົາໄປສະກັດ ແລ້ວກໍເອົາມາປະສົມໃສ່ຊີ້ນະ. ບໍ່ ແບບມີສ່ວນນຳກັນຢູ່ບໍ່? ມີຢູ່ ມີຫີນກໍມີຢູ່ ກໍວ່າມັນແບບເປັນຫີນ ຫີນນັ້ນເດ້ ຈະໄຕ່ລຸກ ມັນຈະລົ້ມຫຳ ມັນຈະລົ້ມ ມັນເປັນຫີນກໍຫີນ ຫີນສຸເພີຍ ຫີນ ຈັກເປັນບາງສ່ວນລະວະ ບໍ່ໄດ້ຮູ້ເບິດລະວະ. ໂດຍ ອັນໃດຄັນຮູ້ເບິດນີ້ ຫ້ວຍ ມາຕັ້ງໂຮງງານຜະລິດປູນເປັນຫຍັງເຮົາ ເຂົາບໍ່ໃຫ້ເຂົ້າໃກ້ເລີຍ ເຂົາບໍ່ໃຫ້ເຂົ້າໃກ້ຕິ. ໂດຍ ເວົ້າໄປທົ່ວພີ່ນ້ອງ ວ່າໃສກໍໄດ້ ບໍ່ແມ່ນຊິເຮັດໄດ້ງ່າຍໆເນາະ ຕ້ອງລົງທຶນມະຫາສານເດ້ ບໍ່ແມ່ນຊິວ່າຂອງງ່າຍໆ ຜູ້ໃດຊິເຮັດໄດ້. ໂອ້ຍ ໂຮງງານຊ່ຳນີ້ພຸ້ນ ໂຮງງານບໍ່ແມ່ນຊິນ້ອຍເດ້ຄຳຫຼ້າ. ໂດຍ ເບິດທີບຕິ. ໂດຍ ເບິດບໍ່? ເບິດທີບ. ລົດພ່ວງລະດັບ ເປັນເທົ່າໃດຄັນ? 40-50 ລົດ ໂທດແຕ່ລົດພ່ວງນະ ເຂົ້າໄປຈອດເນາະ. ມັນເປັນໂຮງງານປູນພີ່ນ້ອງເນາະ ໂຮງງານຕົວໃດ? ກະທິງແດງ ບໍ່ແມ່ນກະທິງແດງ ຢູ່ລາວ ຢູ່ມະຫາໄຊ ກາກະທິງ. ໂດຍ ກາກະທິງ ຢູ່ມະຫາໄຊ ກາຊ້າງ. ເຈົ້າກໍເຄີຍໄປເຮັດງານແບກປູນບໍ່ເຈົ້າ? ບໍ່ ໄປເຮັດຢູ່ວຽງ. ໄດ້ 3 ເດືອນ. ເປັນຈັ່ງໃດ ໄປ 3 ເດືອນ? ມັນບໍ່ໄຫວ ໄຫວໜັກໂພດ ມັນໜັກ. ໂອ້ ມານີ້ ລີບມາແບບປູນແບບນີ້ເນາະ ກາວເລີກງານລະ 4 ໂມງ. ເຮົາຕ້ອງໄດ້ໄປຕົ້ນໄມ້ຕໍ່ເດ້. ອໍ ໄປຕັດຊ່ຳນີ້ ໄປເອົາຫົວອາຫານໃຫ້ງົວແດ່ ມັນແບບປະສົມກັບອັນນັ້ນນະ ໃຫ້ງົວພັນ ເພິ່ນ ອໍ ແບບວ່າເຮົາມີ ມີຫຼາຍວຽກເຮັດ. ໂດຍ ແລ້ວກໍໄປເອົາຫຍ້າໃຫ້ໝ້າແດ່. ໄປໃຊ້ເປັນທັງຄົນອັນວ່າແບກປູນ ທັງຄົນອັນວ່າລ້ຽງງົວອີກ. ຫຍ້າໃຫ້ໝ້າແດ່. ຢ່າໝ້າເຂົ້າຄອກພ້ອມຊ່ຳນີ້ແຫຼະ ເອົາໄປແຫຼະ. ຄຳຫຼ້າເລົ່າເລື່ອງປະສົບການໄປເຮັດງານປູນ ພີ່ນ້ອງເອີຍເນາະ. ງານປູນກໍ ຖືວ່າບໍ່ທຳມະດາ ຜ່ານມາຫຼາຍ ເມື່ອຍແຮງ. ໂອ້ ຄືວ່າແລ້ວມັນໜັກເນາະ. ໂດຍ ໄດ້ວັນເທົ່າໃດ? ເດືອນໜຶ່ງ 800,000. ເດືອນໜຶ່ງ 800,000. ໂດຍ ຈັກຖືກວັນເທົ່າໃດແຫຼະ. ເດືອນໜຶ່ງ 800,000 ມັນ ໂອ້ ແຕ່ກີ້ພຸ້ນເນາະ ຄືວ່າແລ້ວເນາະ ມັນກໍດົນແລ້ວເນາະ. ຄືສະໄໝນີ້ບໍ່ໄດ້ເດ້ ສະໄໝນີ້ ແຕ່ຂ້ອຍໄປເຮັດວຽກແຕ່ກີ້ອະ ວັນລະ 70,000 ຂ້ອຍກໍຍັງໄປນະ. ຂ້ອຍກໍເຄີຍໄປກັນ ໄປເຮັດງານນັ້ນ ງານຣີໄຊເຄິນ ເດືອນໜຶ່ງ ຣີໄຊເຄິນ ອັນຂວດນີ້ເດ້. ໂດຍ ວັນໜຶ່ງ 70,000 ວັນໜຶ່ງບໍ່ຮອດແສນ. ວັນໜຶ່ງ 70,000 70,000 10 ມື້ກໍ 700,000. ກໍຫາ ກໍບໍ່ໄດ້ຕ່າງກັນກັບ ນີ້ໄດ້ 10 ມື້ໄດ້ກໍ 700,000. ກໍບໍ່ໄດ້ຕ່າງກັນກັບເຈົ້າເນາະ. ເຈົ້າກໍ ເດືອນ ເຈົ້າກໍຈັກວ່າເທົ່າໃດກັບເຈົ້າ? ມື້ໜຶ່ງ 800,000 ເດືອນໜຶ່ງ 800,000. ເຈົ້າຍັງວ່າຮອດເດືອນໜຶ່ງ 800,000 ຂ້ອຍບໍ່ຮອດເຈົ້າ. ມາເຈົ້າກໍຈົນເດືອນໜຶ່ງກໍ 700,000 10 ມື້ກໍ 700,000. ເຈົ້າ 20 ມື້ກໍໄດ້ກວ່າເດ້. ໄດ້ກວ່າບໍ່? ກວ່າແລ້ວ 10 ມື້ກໍຍັງເກືອບຈະເທົ່າແລ້ວ. 70,000 ເດ້ 70,000 ເຮົາຫໍ່ເຂົ້າຫໍ່ນ້ຳໄປກິນ ລຸກແຕ່ເລິກອີກແຫຼະ ໄປຕັ້ງແຕ່ເຊົ້າ. ໂອ້ຍ ຖືວ່າທຳມະດາພີ່ນ້ອງເນາະ. ໂອ້ ເພື່ອຈະໄດ້ເງິນ 70,000 ນີ້ ເຮັດງານເບິດມື້ໄດ໋ພີ່ນ້ອງເອີຍ. ປາດໂທ້ ເພື່ອຊິໄດ້ເງິນນຳເພິ່ນ ບໍ່ໄດ້ງ່າຍໆເດ້ຄຳຫຼາຍ. ໂດຍ ເຮົາກໍຫາທຸກຊ່ອງທາງຫັ້ນນະ ເພື່ອເຮົາຊິແບບວ່າ ໂຕໃດມັນແບບຊິເຮັດໃຫ້ກຸ້ມຄອບກຸ້ມຄົວເນາະ ຫຼືວ່າ ໂດຍ ຊິເຮັດໃຫ້ເຮົາແບບມີລາຍໄດ້ຫັ້ນນະ ຫາເບິດທຸກວິທີທາງພີ່ນ້ອງເອີຍເນາະ. ເຮົາກໍໄດ້ ເພື່ອຊິໄດ້ມາຂະໜາດນີ້. ໃຊ່ ແລ້ວລະບໍ່? ວ່າແລ້ວກໍເພີນເດ້ນີ້. ໂດຍ ເຮົາຈະເອົາແບບມັນແລ້ວບໍ່ໄດ້ເດ້ນີ້. ແລ້ວເບິດ ຖ່າຍເຍົາເສົາເບີ. ຕໍ່ນີ້ໄດ້ຄຳຫຼ້າ ຕໍ່ນີ້ບໍ່ບັກແລ້ວນະ ຄານນີ້. ຕົ້ນນີ້ ຕົ້ນນີ້ ໂອ້ ຊິຫຼາຍແລ້ວຂ້ອຍ ເຮົາບັກມັນເລີຍ. ບໍ່ໄດ້ບັກ ຊິຈົ່ງໄວ້ນະ ເນາະ. ໂດຍ ຊ່ວງນັ້ນກໍໄດ້ກິນໝາກໄດ້ເປັນຍອດແດ່ນະ. ຈົ່ງໄວ້ໃຫ້ ກົງໝາກດິນຟ້າ ເດີງໄປພຸ້ນ ກົງໝາກດິນຟ້າ ກົງໝາກເດັບໄມ້. ພໍດີໄວ້ກິນກັບແກງໜໍ່ໄມ້ຫັ້ນນະ. ນີ້ ອັນ ໂດຍ ຕໍໄມ້ອັນນີ້ນະ ຕັດໃຫ້ມັນພຽງ ແລ້ວກໍເອົາແນວມາກາດໃສ່ ກໍເຮັດເປັນຕັ່ງ. ໂດຍ ນັ່ງໄດ້ເສີຍ. ໂດຍ ຊິໃຫ້ເຂົາຕັດໃຫ້ຢູ່. ໃຫ້ມັນພຽງເນາະ. ໂດຍ ເອົ້າ ມັນຢູ່ໃກ້ກັນນະ ຕັ້ງລາວໂຕະມາເນາະ. ເປັນໂຕະ ເປັນໂຕະເສີຍ. ແລ້ວຂ້າຍາມໂຕນີ້ແລ້ວເລີຍ ເອົາຫຼັງກະສີມາໃສ່ໂຕນີ້ ແມ່ນແລ້ວເນາະ. ວ່າຊັ້ນ ຄັກເສີຍ ເປັນໂຕະນັ່ງເສີຍຕິ. ໂດຍ ໝ່ອງກິນເຂົ້າເສີຍບາດນີ້ເຂົາວ່າ. ໂດຍ ຄື ຕ້ອງຕີໄມ້ແປ້ນໃຫ້. ຖ້າມັນບໍ່ຖືກຝົນມັນກໍບໍ່ດອກໄດ໋ ຕໍນີ້ກະ. ໂອ້ຍ ເຂົາຫາກະບັກນີ້ໄດ໋. ຄືວ່າແບບຊີ້ນະ ມັນ ບໍ່ຮອດປີຊ້ຳ ໄດ໋ ແຕ່ວ່າອັນນີ້ມັນຫຼາຍປີ ມັນກໍຊິເປັນອັນນີ້ ຫຼາຍປີແລ້ວອັນນີ້ ຫຼາຍປີມັນກໍຊິຫຼອກກວ່າຊີ້ ເຫັນບໍ່? ໄດ້ລະດັບ ບະ 7-8 ປີໄດ້ແລ້ວນີ້. ຫຼາຍເຕີບໜຶ່ງແລ້ວ ກວ່າແລ້ວບໍ່ແຊນ. ເຕີບໜຶ່ງຢູ່ ຄັນວ່າເປັນຂະໜາດນີ້ນະ ຈົນມັນຕາຍເອງເນາະ ກວ່າແລ້ວ 7-8 ປີ. ໂອ້ ມັນກໍບໍ່ແຕກບໍ່ຫຍັງເລີຍ ຄັນເຮົາໃຫຍ່ຊີ້ເນາະ. ແຕ່ຂ້ອຍບໍ່ທັນໄດ້ອັນນັ້ນ ຜູ້ກະບັກນີ້ ແຕ່ບໍ່ທັນໄດ້ມາແຕ່ບ້ານເມຍພຸ້ນ. ແຕ່ຊ່ວງ ມື້ນີ້ບໍ່ໄດ້ໜຶ້ງເຂົ້າບໍ່ ຄຳຫຼ້າ ມື້ນີ້? ກິນເຂົ້າເຢັນມັນຫຼາຍຢູ່. ກິນເຂົ້າເຢັນບໍ່? ໂດຍ. ຝົນກໍເລີ່ມມາອີກແລ້ວ ຄຳຫຼ້າ. ໂດຍ. ແລ້ວອັນນັ້ນໄດ້ສະ ຄືມີກ້ອນຫີນຄ້າງເລີຍ ປະຫັ້ນໄດ້ບໍ່? ປະເລີຍ. ພໍດີຍັງດີ ແຕ່ວ່າໄລ່ແຫ່ນວ່າບອດພີ່ນ້ອງເນາະ. ໂດຍ. ຄວາມຊິເທລົງໄວ້ ມັນບັດຈິບນ້ອຍກວ່າເກົ່າ ມັນຕົກຫັ້ນ ປະໃສ່ໂລກແຄ່ນີ້ບືດເລີຍ. ອັນ ນັ່ງລົງກ່ອນ ເທົ່າໃດເຮືອນນະ? ຈັກແມັດຄູນຈັກແມັດນະ? 5 ຄູນ 7 ບໍ່? 5 ຄູນ 7 ບໍ່? ແມ່ນ. ບໍ່ແມ່ນ ບໍ່ແມ່ນ 6 ຄູນ 7 ເຂົາປ່ຽນໃໝ່ແລ້ວ 5 ຄູນ 7. ທາງບ່າວວຽງເພິ່ນໂທຖາມຢູ່ມື້ເຊົ້ານີ້ພີ່ນ້ອງເນາະ ເພາະວ່າເຮົາກະ ສົມມຸດວ່າເຮົາຊິເອົາກວ້າງເກີນໄປກະດຽວມັນຊິ ຢ້ານມັນບໍ່ແລ້ວຊີ້ນະ ຕາມງົບເຮົາ ກຳລັງເຮົາວ່າຊັ້ນຊະ ກະພໍໄດ້ຢູ່ໄດ້ເຊົາເນາະ ຄຳຫຼ້າເນາະ. ໂດຍ. ໃຄກວ່າເຮົາບໍ່ມີເຮືອນມີຊານຢູ່ພີ່ນ້ອງເອີຍ ພໍໄດ້ຢູ່ໄດ້ເຊົາແລ້ວ ນີ້ກະຖືວ່າໂອເຄແຫຼະພີ່ນ້ອງເອີຍເນາະ. ທາງນັ້ນເປັນເກີຍອອກບໍ່? ຕົວນີ້ຈະເປັນຫ້ອງນອນແມ່ນບໍ່? ໂດຍ. ກໍພໍໄດ້ນອນເນາະ ຄຳຫຼ້າເນາະ. ໂດຍ. ໂອເຄແລ້ວ ນີ້ກໍພີ່ນ້ອງເອີຍ ງາມແລ້ວ. ຕັ້ງປະຕູຊະນີ້ກໍ ຫ້ອງນີ້ຄືເຮັດຫ້ອງດຽວເລີຍແຫຼະວະ ບໍ່ໄດ້ຂັ້ນນະວະ ເນາະ. ຫ້ອງດຽວ. ຍັງກວ້າງເດ້. ຕັ້ງປະຕູຊະນີ້ແລ້ວກໍປ່ອງຢ້ຽມ ປ່ອງຢ້ຽມ. ໂດຍ. ໂອເຄແລ້ວເນາະ. ແຕ່ວ່າກໍຟັງເບິ່ງພີ່ນ້ອງ ເຮົາບໍ່ຮູ້ວ່າ ຊ່າງ ຖາມຊ່າງກ່ອນ ສອງຫ້ອງບໍ່ຄືຫ້ອງດຽວ ຫ້ອງ ຄັນສອງຫ້ອງມັນຈະຫອມ. ໂດຍ. ເອົາອີ່ຫຼີໃດຄຳລະ ວ່າຫ້ອງດຽວກໍພໍນະ. ບໍ່ ເຮົາຕັ້ງວົງກົບແລ້ວກໍໃຫ້ລວກໃຫ້ມັນເປັນຫ້ອງດຽວເລີຍຊີ້ນະ. ຈັ່ງວ່າກໍອີງຕາມນະ ວ່າຊັ້ນກໍຈັກຊິວ່າໃດ. ບໍ່ວ່າແຕ່ຊ່າງເດ້ເນາະ ກໍຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຈັດແຈງໃຫ້ຄືກັນເນາະ. ໂດຍ. ອັນທາງຜູ້ໃຫຍ່ເພິ່ນບອກວ່າແນວນີ້ແນວນີ້ ເຮົາກໍຕ້ອງໄດ້ເຮັດໄປຕາມເພິ່ນບອກ. ໂດຍ. ນະ ພີ່ນ້ອງເອີຍ ເພາະວ່ານຳມາແຊນກະງົບເລື່ອງເຮືອນເລື່ອງຊານກະມີເປັນບາງສ່ວນເດ້ ກະບໍ່ໄດ້ມີຈົນຂັ້ນວ່າແບບແລ້ວເບິດເລີຍຊີ້ນະ ພີ່ນ້ອງເນາະ ມີເປັນບາງສ່ວນ ບາງງົບ ບາງ ພໍໄດ້ຕໍ່ເຕີມຊ່ອຍກັນໄປແບບຊີ້ແຫຼະ ພີ່ນ້ອງເນາະ. ຄັນແບບວ່າຊິແບບແລ້ວເບິດເລີຍກະບໍ່ມີຊີ້ນະ ພີ່ນ້ອງເອີຍເນາະ. ເອົາ ໃຜນະຄຳລະ ລູກ. ນັ່ງໄປນັ່ງມາບໍ່ຕາກຝົນບາດນີ້ ພີ່ນ້ອງເອີຍເນາະ. ອ້າຍເອີຍ ຢ່າຫຼິ້ນຫຼາຍ ເຮືອນຄົວ ພີ່ນ້ອງເອີຍ ງາມແລ້ວບາດນີ້. ໂທ້ ບໍ່ໄດ້ຮົ່ວບໍ່ຄຳລະ? ບໍ່ຮົ່ວ. ບໍ່ໄດ້ຮົ່ວເນາະ. ໂດຍ. ມາອີກມື້ນີ້ ມື້ອື່ນຊິຖືຄັນຈ້ອງມານຳກ່ອນ ມື້ອື່ນນີ້ ພີ່ນ້ອງເອີຍ. ຄັນຈ້ອງຕົວນີ້ມັນ ສະຫຼຸ ມັນສະຫຼຸແຫຼະ ຫຼາຍຄົນກັ້ງຄືວ່າແລ້ວ ຜູ້ນັ້ນກໍ ເພາະຍາມມັນຕົກອີ່ຫຼີບັດ ເຮົາບັດ ມັນຈັ່ງໃຜກໍຢາກກັ້ງເນາະ. ໂດຍ. ດຽວຊິເອົາມາອີກອັນໜຶ່ງ. ແຟນເບິດແລ້ວ ກ້ວຍກະເປັນກ້ວຍ ເປັນ ອັນນີ້ກະຄືຊິຕິດເບິດຢູ່ດອກບາດນີ້ເນາະ. ຕິດຕາມເບິ່ງໄປພີ່ນ້ອງ ກໍດີມຸກດີໃຈນຳເພິ່ນຫຼາຍໆ ທີ່ໄດ້ຍົກໄດ້ຍໍ ອອກບໍ່ໄດ້ຈັກຄຳລະບາດນີ້. ຢ່າມັນ ມັນຄືຝືດແທ້ ບໍ່ຄືບໍ່ເຊາະອອກໃໝ່ແດ່ ໃຫ້ມັນມ່ອນກວ່າຫັ້ນນະ ຊ່ວງນັ້ນເພເດ້. ໄປແມ່ ເອົ້າ ອອກບໍ່ໄດ້ບາດນີ້ ໄປ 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 ໂອ້ຍ ເຂົ້າໄດ້ອອກບໍ່ໄດ້ບາດນີ້ ແຊັດບາດນີ້ ໄຂປະຕູອອກບໍ່ໄດ້ ງານເຂົ້າເດີບາດນີ້ ຍາມບໍ່ຢູ່ເວີຍ ໄຫ້ຢູ່ນີ້ ເປີດເຂົ້າ ເອົາ ເປີດເຂົ້າ ແຮງບໍ່ເຖິງ ຈັກວ່າບໍ່ໄດ້ເອົາລັອກອອກຈັກບໍ່? ອອກແລ້ວລັອກ ມັນຝືດ ມັນຝືດບໍ່? ໄດ້ຍໍອີກເດ້. ມັນກໍນັ້ນໃຫ້ຍັນ ເຈົ້ານັ້ນເດີ ເຈົ້າເອົາແນວມາຂູດໆນະ ໝ່ອງມັນຫະນະ ລະວັງສຸກຕາມລູກເດ້ ຄ່ອຍໆ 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 ເຂົ້າໄປ ເອີ ຍ ເຂົ້າໄດ້ອອກບໍ່ໄດ້ ຄັກນາຄົນນ້ອຍ ເຂົ້າໄດ້ອອກບໍ່ໄດ້ເອີຍ. ມາ ມາ ຢ່າເຮັດ ຢ່າເຮັດ ປະ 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 ປະ. ຜູ້ໃດເມືອບາດນີ້ ຈື່ເພິ່ນໄດ້ບໍ່? ເອົາຈິດໄດ້ເມືອ ວັນເດີ ຮະ ວັນຢູ່ຜູ້ຕູບຜູ້ ໄປຍັງ ມາແສງກໍຈະເມືອຄືກັນແລ້ວ. ຢ່າໄປໃກ້ເສົາໄດ ໄປໃກ້ເສົາເດີ ເດີ ຍ່າງໄປໄກເດີ ໄມ້ແຂງກ່ອນ. ຈັກແມັດຄຳຫຼ້າເສົານີ້? 3 ແມັດ 50. 3 ແມັດ 50 ບໍ່? ໂດຍ. 3 ແມັດ 50 ນຶກວ່າຊິ ຫຍັງລະວ່າຈິດ? ໂອເຄ ໂອເຄຈ້ະ ຈັກໜ້ອຍ ຈັກໜ້ອຍ. ເນາະ ພາກັນກິນເຂົ້າຢູ່ນີ້ບໍ່ມື້ນີ້? ກິນ. ຜັກກາດຈາດເຮົາໄດ້ຄຳຫຼ້າ ເອົາຂຶ້ນຊັ້ນຂຶ້ນໄວ້ປະ ມັນຊິຖືກຝົນໄປທັນໄປຂ້າງບ້ານປະ. ມື້ໃດເຮົາຊິໄດ້ໃສ່ນີ້? FC ຍັງຮ້າຍຢູ່ນີ້. ຮະ ບໍ່ ແບບຄາວ່າທຳອິດວ່າຊິເຮັດວ່າມື້ວານ ມື້ວານບັດຄາໄປໃນມາອີກ ເລື່ອນໄປເລື້ອຍໆ ທຳອິດວ່າເຮັດມື້ນັ້ນ ເລື່ອນໄປ ມື້ນີ້ບັດຄາຕັ້ງອີກ ຢູ່ບືນ ບືນ ບໍ່ໄດ້ ມີແນວໃໝ່ເຂົ້າມາກໍເລີຍໂຈະອີກກ່ອນ ໂຈະອີກກ່ອນ. ເອົາໄປຊັ້ນໄວ້ ຊັ້ນໄວ້ ໂຈະຢູ່ ເຮົາຢ່າ ເຮົາ ສຽງມັນ ທຳອິດວ່າຊິເຮັດ ຈະນອນບືນກ່ອນວ່າ ໃກ້ຄ່ຳແລ້ວ ບືນມາ ມາເຮັດແນວໃໝ່. ຜູ້ໃຫຍ່ເພິ່ນຊິວ່າ ໂອ້ຍເນາະ ຊື້ໃຫ້ແລ້ວ ຊື້ ເປັນແນວນີ້ເນາະ. ຄືເປັນແນວນີ້ເນາະ ວ່າອີກແລ້ວ ພີ່ນ້ອງ ຂໍໂທດ ຫຼາຍໆ ຮ້າຍຫົວແລ້ວ ຍັງບໍ່ທັນໄດ້ໃສ່ເລີຍ ພີ່ນ້ອງ ມັນກໍບໍ່ໄດ້ຫັກເພດອກ ເພາະວ່າຊັ້ນໄວ້ ຊັ້ນໄວ້ໃຊ້ຄຳຫຼ້າ. ພີ່ ມາທາງພີ້ຍັງເຮີ້ຍ. ເອົາພີ້ ບໍ່ເຊັນ ມັນຊິຕາກຝົນໄດ້ເດີ ມັນຕາກຝົນເດ້. ແມ່ນ ຕອນແລກນະ ຕັ້ງໃຈວ່າຊິຊື້ມາໃສ່ອັນ ໝ່ອງອັນວ່າຄຳຫຼ້າຂ້າງຫຼັງໄຟຫັ້ນ ພີ່ນ້ອງເອີຍເນາະ ຄຳຫຼ້າເນາະ. ໂດຍ. ບັດນີ້ຍັງບໍ່ທັນໄດ້ໃຊ້ບັດນີ້ ມັນກໍຄືຍັງບໍ່ລົມຫັ້ນນະ ມັນບໍ່ແມ່ນຍາມລົມພຸ້ນ ຊ່ວງອັນເດືອນ 12 ພຸ້ນ ຜູ້ລົມຕ່າວພຸ້ນເນາະ. ໂດຍ. ໂອ້ຍ ຊ່ວງນັ້ນບໍ່ໃຊ້ກໍລອງເບິ່ງດູໄດ໋ ຂ້ອຍວ່າ. ກີຕາໄຟບິນ. ເດືອນ 11 ຜູ້ລົມຕ້ອງ ເດືອນ 12 ຜູ້ລົມຕ່າວພຸ້ນນະ ຂ້ອຍວ່າເຈົ້າໜຶ້ງເຂົ້າຮອດບໍ່ສຸກພຸ້ນແຫຼະ. ລົມດີໄດ໋ຍາມນັ້ນນະເນາະ. ໜຶ້ງແຕ່ 5 ໂມງເຊົ້າຈົນຮອດ 8 ໂມງເຊົ້າພຸ້ນແລ້ວ ເພື່ອຊິສຸກ. ເພື່ອຊິສຸກເນາະ. ໂດຍ. ມັນຖືກນ້ຳນະ ແຜ່ນໜຶ່ງຢູ່ພຸ້ນບໍ່? ແຜ່ນໜຶ່ງຢູ່ຖຽງເຂົາເຈົ້າ ປົກທັງປູນ ຂັງ ແຜ່ນລະແສນບໍ່ໄດ້ນີ້ພີ່ນ້ອງເນາະ. ແຕ່ວ່າເຮົາຫາແນວໃໝ່ມາປູບໍ່ເຮີ້ຍ? ຫາຄຳຫຼ້າ ເອົາແນວໃໝ່ ເອົາສາດ ບໍ່ ເອົາມາປູ ແນວໃໝ່ມາປູ ບາດ ມັນຈະເພເດ້. ມັນຊິເພເລີຍ. ເພາະວ່າເອົາແນວໃໝ່ມາປູ ເພາະວ່າມື້ນີ້ເຮົາຊິຂຶ້ນໄດ້ຊະບາດນີ້. ເພາະວ່າຈະວາງ ມັນຊິພາກັນມາຊົນຝົນບັດຍາກເດ້ນີ້. ໂອ້ ຊື້ສາດຜືນໃຫຍ່ບໍ່ ມາປູເນາະ ຜືນໜຶ່ງເດ້ ຈັກຜືນໜຶ່ງໄວ້ໄດ້ກິນເຂົ້າກິນນ້ຳເນາະ. ມາແລ້ວ ມາແລ້ວ ຊື້ສາດຜືນໃຫຍ່ຈັກຜືນໜຶ່ງນະ ໃຫ້ກູເອົານີ້ມາປູ ມັນເພເດ້. ມັນອອກກັນນີ້ ຮະ ເພ ຊົນມັນນະ ມັນຢາກອັນນັ້ນ ໂອ້ ຫຼາຍເທື່ອໂຈມ ໂຈມມ້ຽນ ຫຼາຍເທື່ອໂຈມ ຫຼາຍເທື່ອນັ່ງຕິບໍ່? ໂຈມມ້ຽນອອກມາ ໂຈມມ້ຽນອອກມາຢູ່. ວັນນີ້ຕ້ອງຊື້ສາດຜືນໃຫຍ່ແລ້ວ ຄຳຫຼາຍ ບໍ່ໄດ້ບັດນີ້ ມັນຈະເພ. ຢຽບໄປຢຽບມາກໍຫັກແທ້ເນາະ. ໄປຊະ ຂ້ອຍຊິອອກກ່ອນບັດນີ້ເດີ. ສະບາຍດີ. ຈັ່ງໃດກໍດີມົກດີໃຈນຳຄຳຫຼ້າ ພັກຜ່ອນບັດນີ້ເດີ. ຝັນເດັດໆແດ່ມື້ແລງນະ. ມັນຄືເວົ້າແຫຼະ ມັນເຈົ້າທີ່ກໍຢ້ານ. ໂອ້ຍ ຢາກໄດ້ຢາກຝັນຢູ່ ແຕ່ບໍ່ຝັນບໍ່? ໂດຍ. ເອົາ ພີ່ນ້ອງເອີຍເນາະ ພໍດີແລ້ວ ມື້ອື່ນວ່າຊັ້ນກໍມາ ກໍຊິແວະຈ່າຍເງິນຄ່າບລັອກຄ່າຫຍັງອີກ ພີ່ນ້ອງເອີຍເນາະ. ກໍມາ ມື້ນີ້ມັນຄ່ຳແລ້ວກໍຊິເມືອເລີຍມື້ນີ້. ໃຄຢູ່ ເອື້ອຍເວດໃຈດີຢູ່. ໂດຍ. ຕຸສິດໜ້າກະຈ່າຍມື້ວານ ບໍ່? ເງິນເບິດ ຕຸສິດວ່າ ເມື່ອເອົາເງິນໄປຈ່າຍເຂົາອີກ. ໂດຍ. ໄປ ພີ່ນ້ອງເອີຍເນາະ ໂອ້ຍ ລົດກ່ອນ ອອກມາພ້ອມກັນກັບບ່າວຈິດ. ບ່າວຈິດເພິ່ນອອກມາກ່ອນມື້ເຊົ້ານີ້ ພີ່ນ້ອງເອີຍ. ແລ້ວບ້ານຄຳຫຼ້າກໍຖືວ່າມີຄວາມຄືບໜ້າໄປອີກ ພີ່ນ້ອງເອີຍເນາະ. ໄປໆ ຢູ່ດີມີແຮງ ກັບປະເພິ່ນກ່ອນບັດນີ້ ພໍ້ກັນໃໝ່. ຕຶບ ໂອ້ ຄານີ້ພໍແຮງເລີຍ ພີ່ນ້ອງເອີຍເນາະ. ທາງກໍຍັງດີ ແຕ່ວ່າທາງມັນແໜ້ນເນາະ. ຖ້າວ່າທາງມັນບໍ່ແໜ້ນນີ້ ໂອ້ຍ ງານເຂົ້າເລີຍ. ນີ້ຈະເປັນທາງອອກໄປຈາກບ້ານຄຳຫຼ້າແຕ່ລະມື້ເລີຍ ພີ່ນ້ອງເອີຍ. ຍັງດີແຕ່ວ່າຕະກີ້ບໍ່ກ້າພາກັນເອົາລົດເຂົ້າມາເນາະ. ນີ້ແຫຼະ ຍັງເຫຼືອປະມານຊ່ຳລົດບໍ່ຈິດນັ້ນແຫຼະ ພີ່ນ້ອງເນາະ ແຕ່ລະຄັນກໍໄດ້. ນັ້ນແຫຼະ ປະມານນີ້ແຫຼະ ກໍເຫຼືອບໍ່ຫຼາຍ ກໍພາດແດ່ໜຶ່ງກໍບໍ່ໄດ້ ພາດແດ່ໜຶ່ງກໍຊ່ວຍຈ້ວາໂລດແຫຼະ. ຕ້ອງລະມັດລະວັງ ຄ່ອຍຂັບໄປເລື້ອຍໆ ແຕ່ກໍຍັງດີ ຖ້າວ່າມັນເຂົ້າມາໄດ້ຫັ້ນແຫຼະເນາະ. ຄັນວ່າມັນເຂົ້າມາບໍ່ໄດ້ ແຮ່ງຊິໄດ້ ໂອ້ຍ ກວ່ານີ້ ພີ່ນ້ອງເອີຍ ສັ່ງເຄື່ອງສັ່ງຂອງກໍຍາກ ຄືວ່າຫັ້ນແຫຼະ. ອັນນີ້ກໍຍັງດີວ່າເຂົ້າມາໄດ້ເນາະ. ເດ້ ພີ່ນ້ອງເອີຍ ພາກັນຖາງໄດ້ຈັ່ງໃດນີ້ ພີ່ນ້ອງເນາະ. ພາກັນໄປ ພາກັນຖາງກັບຄຳຫຼ້າຕອນນະ ມາຮອດນີ້ແຫຼະ ມາບອດເນາະ ບຸກກ່ອນໝູ່ ເຂົ້າມາເລີຍບັດນີ້. ຕະກີ້ມີຜູ້ໃດກ້າເຂົ້າມາຕະກີ້. ໂທ້ ຝົນກໍຕົກມື້ນີ້ກໍເນາະ. ໂອ້ຍ ຕອນແລກຄິດວ່າຊິບໍ່ຕົກ ພີ່ນ້ອງ ມາເລີ່ມທຸ່ມຖ້ຳມາບາດດຽວ. ອັນນັ້ນກໍບໍ່ໄດ້ໄປໂຮງຮຽນມື້ເຊົ້ານີ້ ຝົນຕົກແຮງໂລດ ກໍເລີຍຢ່າແຫຼະວ່າ ມັນຍາກເວລາອັນໄປຮັບເພິ່ນອີກ. ໂທ້ ຄືອັນຕະລາຍແທ້ໝ່ອງ ມັນເລິກໜ້ອຍໜຶ່ງ. ດຽວວິດທາງກ່ອນ ວິດທາງອັນນີ້ກ່ອນ ພີ່ນ້ອງເນາະ. ດຽວຊິຂໍຕົວຈົບຄລິບ ແຕ່ວ່າທາງອອກໄປກໍປະມານນີ້ແຫຼະເນາະ. ທາງອອກໄປແຕ່ບ້ານຄຳຫຼ້າ ກາຍບ້ານຂອງແມ່ປະເສີດເນາະ. ກາຍເຮືອນ ກາຍເພິ່ນໄປຢູ່ໜ້ອຍໜຶ່ງ ພີ່ນ້ອງເອີຍ. ທາງລ້ຽວເຂົ້າ ທາງລ້ຽວຊ້າຍເຂົ້າໄປຈະແມ່ນບ້ານແມ່ປະເສີດ. ໂອເຄແລ້ວ ນີ້ກະດີໃຈນຳທາງຄຳຫຼ້າເພິ່ນຫຼາຍໆ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ໂທ້ ໄກເຕີບເລີຍພີ່ນ້ອງເອີຍ ບໍ່ໄດ້ ນັ້ນປານໃດເລີຍ. ໂອ້ ຂີ້ຕົມກໍພໍຂີ້ຕົມ ແຮງຂະໜາດ. ໄປວິດບ້ານພຸ້ນເດ້ ຜູ້ລົດບໍ່ຈິດ ຕາມຫຼັງລົດບໍ່ຈິດໄປ. ເຈົ້າ ຊ່ວງຝົນຕົກລິນນີ້ຈັກຊິເປັນແນວໃດແດ່. ແບບຫຼີກບໍ່ໄດ້ເລີຍນະພີ່ນ້ອງເນາະ ຄຳວ່າພໍ້ກັນກັບລົດກໍແບບຖອຍເດີໜ້າເດີຫຼັງ ຖອຍນີ້ກໍບໍ່ແຮງ ຖອຍຍາກ ແຕ່ກໍຍັງດີແຕ່ວ່າມັນໄປໄດ້ນະ. ອັນນີ້ວ່າເພິ່ນມັນແຄບ ແຕ່ວ່າໄປໄດ້ນະພີ່ນ້ອງ ພໍດີເລີຍ ເສຍກັນລະຄົວ ຍັງໄປໄດ້ເລີຍ. ໄປ ບາດນີ້ພີ່ນ້ອງເອີຍເນາະ ວິດແລ້ວບາດນີ້ ວິດຮົ້ວແລ້ວ. ວິດຈາກນີ້ໄປກໍຖືວ່າບໍ່ມີຮົ້ວແລ້ວບາດນີ້. ນີ້ເລີຍ ວິດແລ້ວບາດນີ້ ນີ້ກໍເປັນປ່າລົກ ທາງນີ້ກໍ ນີ້ພໍດີກັບລົດເລີຍບາດນີ້. ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະຂໍຈົບຄລິບກ່ອນ. ບິດບ້ານແລ້ວພີ່ ເອີຍ ບໍ່ແມ່ນວ່າບິດບ້ານ ຮອດທາງເຂົ້າບ້ານແລ້ວເນາະ. ປະມານນີ້ແຫຼະ ຮອດບ້ານແລ້ວ. ຈັ່ງໃດກໍຝາກຕິດຕາມ ກົດໄລກົດແຊ ເປັນກຳລັງແຮງໃຈໃຫ້ແດ່ເດີພີ່ນ້ອງເດີ. ສຳລັບຄລິບນີ້ລາໄປກ່ອນແລ້ວ ສຳບາຍດີ.